ເງິນເຟີ້ໃນ ສປປ ລາວ ເດືອນມີນາ ຫຼຸດລົງເຫຼືອ 11.2%. ແນວໂນ້ມລາຄາສິນຄ້າຈະເປັນແນວໃດ? ໄປຕິດຕາມລາຍລະອຽດນຳກັນ. ຕາມສູນສະຖິຕິແຫ່ງຊາດລາຍງານໃນວັນທີ 25 ມີນາທີ່ຜ່ານມານີ້, ອັດຕາເງິນເຟີ້ຂອງລາວໃນເດືອນມີນາ 2025 ຫຼຸດລົງເຫຼືອ 11.2% ຈາກ 12.7% ໃນເດືອນກຸມພາ ແລະ 15.5% ໃນເດືອນມັງກອນ. ໂດຍສາເຫດຕົ້ນຕໍຂອງອັດຕາເງິນເຟີ້ຫຼຸດລົງຍ້ອນອັດຕາແລກປ່ຽນທີ່ສືບຕໍ່ມີສະຖຽນລະພາບດີຂຶ້ນ ແລະ ສະພາບການຜະລິດ, ໂດຍສະເພາະແມ່ນສິນຄ້າກະສິກຳ ຍັງສືບຕໍ່ສະໜອງໄດ້ຕາມຄວາມຕ້ອງການ. ພ້ອມນັ້ນ, ລາຄາສິນຄ້ານຳເຂົ້າ ລວມທັງນ້ຳມັນເຊື້ອໄຟຢູ່ຕະຫຼາດໂລກບໍ່ເໜັງຕີງຫຼາຍ. ໂດຍການຫຼຸດລົງນີ້ສະທ້ອນເຖິງການປັບຕົວທີ່ດີຂຶ້ນໃນພາບລວມ, ແຕ່ໃນຄ່າຄອງຊີບບາງໝວດໝູ່ ຍັງຄົງມີອັດຕາທີ່ເຟີ້ເພີ່ມຂຶ້ນ ເຊັ່ນ ທີ່ພັກອາໄສ, ນ້ຳປະປາ, ຄ່າໄຟຟ້າ, ເຊື້ອເພີງຫຸງຕົ້ມ, ໝວດສຸຂະພາບ ແລະ ຢາ, ເຄື່ອງໃຊ້ໃນເຮືອນ, ການສຶກສາ, ໝວດອາຫານ ແລະ ໂຮງແຮມ, ລວມເຖິງໝວດເຫຼົ້າ ແລະ ຢາສູບ ທີ່ຍັງຄົງມີການປັບຂຶ້ນຂອງລາຄາຢ່າງຕໍ່ເນື່ອງ. ທັງນີ້, ເມື່ອທຽບກັບການປ່ຽນແປງຂອງລາຄາສິນຄ້າໃນເດືອນມີນາກັບເດືອນກຸມພາທີ່ຜ່ານມານີ້, ຈະເຫັນວ່າຫຼຸດລົງເລັກນ້ອຍ 0.1%, ເຊິ່ງໃນນັ້ນມີໝວດສິນຄ້າບາງປະເພດທີ່ຫຼຸດລົງຄື ໝວດສະບຽງອາຫານ, ເຄື່ອງດື່ມບໍ່ມີທາດເຫຼົ້າ, ທີ່ພົ້ນເດັ່ນແມ່ນຜັກສົດ ແລະ ໝາກໄມ້, ໝວດຄົມມະນາຄົມ, ການຂົນສົ່ງ ແລະ ລາຄານ້ຳມັນເຊື້ອໄຟທີ່ຫຼຸດລົງໃນອັດຕາສ່ວນເລັກນ້ອຍ. ອັດຕາເງິນເຟີ້ສະເລ່ຍໃນໄຕມາດທຳອິດຂອງປີ 2025 ຢູ່ທີ່ 13.1%, ເຊິ່ງຫຼຸດລົງຈາກ 24.9% ໃນຊ່ວງດຽວກັນຂອງປີຜ່ານມານີ້. ເຖິງວ່າຈະມີສັນຍານບວກໃນບາງດ້ານ, ແຕ່ໃນພາບລວມຍັງຄົງມີປັດໄຈທີ່ຕ້ອງຕິດຕາມຢ່າງໃກ້ຊິດ, ໂດຍສະເພາະແມ່ນຜົນກະທົບຈາກລາຄາສິນຄ້າທີ່ສູງໃນບາງພາກສ່ວນ, ເຊິ່ງຍັງຄົງສົ່ງຜົນກະທົບຕໍ່ປະຊາຊົນລາວເຮົາ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.